ອັນນີ້ແມ່ນວັນທີ 29 ມື້ໜ້າວັນທີ 30 ວັນທີສຸດທ້າຍຂອງປີຂອງຄົນຫວຽດ. ລາວຈູດນີ້ກໍເພື່ອທີ່ຈະໃຫ້ດອກມັນແຕກ ເພື່ອທີ່ຈະກະຕຸ້ນໃຫ້ດອກມັນແຕກເນາະ ເພາະວ່າເອົາມາຫັ້ນ ດອກມັນມີໜ້ອຍ ມີແຕ່ຕາຕຸ່ມຕາດີດມັນຊື່ໆ. ຫວຽດນາມເຮັດໄດ້ນີ້ນາ ຈູດເຜົາອັນນີ້ ແລ້ວກໍເອົາຢາມາໃສ່ຕົງນັ້ນ. ຮະ? ຈູດແລ້ວດອກອອກໝົດເລີຍ. ອັນນີ້ກໍເປັນບ່າວລາວຜູ້ເກົ່າຜູ້ແກ່ ຢູ່ຫວຽດນາມມາໄດ້ຫຼາຍຮ້ອຍສະຕະວັດແລ້ວ ສິງສະຖິດຢູ່ທີ່ນີ້. ສອງສາມມື້ນີ້ບານແລ້ວໄດ໋ນີ້. ເມື່ອກີ້ເພິ່ນຈູດເດ້ ຕົ້ນກົກມັນນະ ຫຼັງຈາກຈູດແລ້ວກໍເອົາມາເຊີຕົວນີ້ ເຊີຄູ່ໄວ້ທາງໃນ ເພື່ອທີ່ຈະແຊ່ນ້ຳຢາ ແຊ່ນ້ຳຢາ. ຮະ? ເພິ່ນກຽມໝາກໝອກໝາກໄມ້ແດ່ ກຽມທູບກຽມທຽນແດ່ ມີດອກໄມ້ໄຫວ້ ແຕງໂມ ເຂົ້າຕົ້ມ ເພິ່ນເຮັດ ເພິ່ນຊື້ເອົາ ເພິ່ນບໍ່ທັນເຮັດ. ທີ່ສຳຄັນກໍຄືເຂົ້າຕົ້ມນີ້ແຫຼະເນາະ ເຕັດຫວຽດນາມ ບຸນປີໃໝ່ຫວຽດນາມ. ນີ້ຂອງຕ້ອນ ມີເບຍ ເບຍໄວ້ເມົາ ໄວ້ເມົາ ຮິຮິຮິ. ຍິບຍັບ ຍິບຍັບ ກໍເອົາມາຂາຍປະດັບປະດາ. ມື້ອື່ນແມ່ນມື້ວັນສຸດທ້າຍຂອງປີ 2019 ຂອງຄົນຫວຽດເຂົາເຈົ້າ ເຈົ້າ ເຈົ້າ. Hello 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 Hello. ແນ່ ໂອ້ຍ ຕູ້ບານແລ້ວ ເນີໂຊຍ. ແນ່ ບັດເຮົາເຮັດມັນສວຍຫັ້ນນະ ມັນຊິເປັນອັນນີ້ ມັນຊິເປັນອັນນີ້ ໄຟແສງສີປະດັບປະດາເຮືອນ ກໍຂາຍຫັ້ນນະ. ທາງຫຼັງເຂົາເຈົ້າຊິ ທາງໜ້າເຮືອນອັນນີ້ ນີ້ ທາງໜ້າເຮືອນ ມີໄຟແສງສີຢູ່ຍາວໆໄປ ສົ່ງຄົນ ແລ້ວກໍມີທຸງ ປະດັບປະດາ. ແລ້ວກໍມື້ຮືກໍເປັນວັນທີ 1 ເຊິ່ງເຂົາເຈົ້າພັກວຽກມາສາມສີ່ມື້ແລ້ວ ພໍ່ຮັກກັບແມ່ຮັກເພິ່ນພັກວຽກກຽມກິນບຸນປີໃໝ່ ເຂົາເຈົ້າພັກຫຼາຍ ກຽມຕົວຫຼາຍນະ ບໍ່ຄືບຸນຫົດນ້ຳເຮົາ. ດັ່ງນັ້ນ ຖ້າຜູ້ໃດຢາກເບິ່ງບຸນກິນເຕດບຸນ ຫຼືວ່າບຸນກຸດຫວຽດນາມຫັ້ນນະ ກົດໄລ ແລ້ວກໍກົດຕິດຕາມເດີ ແລ້ວກໍຊິມີວິດີໂອບຸນກິນຈຽງຫວຽດນາມມາແບ່ງປັນກັນ.